ຍັງກິນຢາຄືເກົ່າຢູ່ບໍ່ພໍ່ເຖົ້າ? ກິນນັ້ນແຫຼະ ຂາດຢາບໍ່ໄດ້ເດ້. ຂາດຢາແລ້ວເປັນແນວໃດ? ມັນຢູ່ບໍ່ໄດ້ ມັນແບບມັນສັ່ນມັນເຊັນ ແລ້ວກໍຫັນໃຈກຸດໃຈຕັນຢູ່ແຫຼະ. ຄັນວ່າຂາດຢານີ້ນະ. ຂາດຢາໂຄງການນີ້. ເຄີຍຂາດຢູ່ບໍ່ແຕ່ເກົ່າກະ? ເຄີຍແຫຼະ ເຖິງຂັ້ນຊັອກພຸ້ນແຫຼະ ແຕ່ຄາວຢູ່ເຮືອນເກົ່າ ເຮືອນໂຕນັ້ນບໍ່ທັນໄດ້ມາ. ເຖິງຂັ້ນຊັອກພຸ້ນເນາະ. ມັນບໍ່ມີເງິນເດ້. ຕ້ອງໄດ້ກິນຕະຫຼອດເນາະ ຢານະ. ທຳມະດາແພດເຂົາວາງມານີ້ ຕອນເຊົ້າກັບຕອນແລງ ແນວລະສອງເມັດ ມັນບໍ່ມີເງິນແລ້ວ ເອົາກິນແຕ່ຕອນເຊົ້າ ຕອນແລງບໍ່ກິນ ກໍໄຄໄປ ເພິ່ນເອົາໄປ ໃຫ້ດີບໍ່ດີດອກ ເບິ່ງຄັກແລ້ວ ກິນຢາມັນບໍ່ໄດ້ຕາມກຳນົດມັນເດ້. ດຽວນີ້ກໍຢູ່ສະໜຸກສະບາຍຢູ່ເນາະ. ບໍ່ໄດ້ວ່າມີເລື່ອງມີລາວຫຍັງ ຄືແຕ່ກ່ອນ. ໄດ້ຍິນຂ່າວຢູ່ໄດ໋ແຫຼະ. ໄດ້ຍິນຂ່າວແນວໃດອີກ? ຜົວນາງອັນມຸກດານະ ເອົານ້ຳມັນຫົດຕົວເອງ ຊິຈູດ. ເອົານ້ຳມັນຫົດລາວເອງ? ຊິຈູດລາວເອງນະ? ຈູດແລ້ວ ຈູດຜົວມັນນັ້ນແຫຼະ ມັນນັ້ນແຫຼະຫົດມັນເອງ ຕາມໄດ້ຍິນເຂົາເວົ້າສູ່ຟັງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວຄຳໄພເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຈະເປັນ FC ທາງພາຍໃນ ຫຼືວ່າທາງຕ່າງປະເທດຫັ້ນແຫຼະພີ່ນ້ອງເອີຍ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຄຳໄພຄົນໂກ້ຄືເກົ່າ. ມື້ນີ້ພົບພໍ້ທັກທາຍກັບບ່າວຄຳໄພ ມື້ນີ້ກໍຢູ່ທີ່ຕົ້ນຂາມຕົ້ນເກົ່າຕົ້ນເດີມພີ່ນ້ອງເອີຍ. ເດີນທາງມາຫາພໍ່ເຖົ້າຄຳປານເພິ່ນພີ່ນ້ອງ, ບໍ່ໄດ້ມາຫາທາງພໍ່ຕູ້ຄຳປານ ຖືວ່າດົນພໍສົມຄວນເດ້ພີ່ນ້ອງເອີຍ. ຕັ້ງແຕ່ເດືອນທີ່ແລ້ວພຸ້ນແຫຼະເນາະ ບ່າວຄຳໄພກໍບໍ່ໄດ້ຄ່ອຍມີເວລາມາພີ່ນ້ອງເອີຍ. ມື້ນີ້ກໍມາພ້ອມທີມງານ, ຕອນນີ້ກໍມາຮອດຈອດເຖິງທາງບ້ານທາງເຮືອນຂອງພໍ່ຕູ້ຄຳປານເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຈະເຂົ້າໄປຫາທາງພໍ່ເຖົ້າຄຳປານ ໄປຢ້ຽມຢາມຖາມຂ່າວທາງພໍ່ຕູ້ຄຳປານເພິ່ນສາກ່ອນພີ່ນ້ອງເອີຍ ວ່າເປັນຈັ່ງໃດ, ຫ່າງຫາຍກັນໄປດົນເຕີບ ສະບາຍດີມີແຮງຢູ່ບໍ່ ຫຼືວ່າຈັ່ງໃດ. ກ່ອນຈະໄປຫາທາງພໍ່ເຖົ້າຄຳປານ ກໍຝາກກົດແຊກົດໄລແດ່ເດີພໍ່ແມ່ພີ່ນ້ອງເອີຍເນາະ, ເພື່ອໃຫ້ບ່າວຄຳໄພນີ້ມີກຳລັງໃຈໄດ້ໄປຖ່າຍທຳຄລິບໃໝ່ໆ ເພື່ອເຜີຍແຜ່ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນຕໍ່ໄປພີ່ນ້ອງເອີຍ. ໂອເຄພີ່ນ້ອງ ບໍ່ຕ້ອງວ່າຫຼາຍໃຫຍ່ຫ່າງເນາະ, ໄປໂອ້ໄປລົມ ໄປນັ່ງເວົ້ານັ່ງຈານຳພໍ່ຕູ້ຄຳປານພ້ອມໆກັນກັບ ໂອເຄພີ່ນ້ອງ ມື້ນີ້ກໍມາຮອດຈອດເຖິງທາງບ້ານທາງເຮືອນຂອງພໍ່ເຖົ້າຄຳປານເປັນທີ່ຮຽບຮ້ອຍພີ່ນ້ອງເອີຍ. ບໍ່ໄດ້ພໍ້ໜ້າພໍ້ຕາກັນດົນພໍສົມຄວນ, ມື້ນີ້ກໍໄດ້ມີໂອກາດມາທຸລະແຖວນີ້ເນາະ, ກໍເລີຍແວະມາຢ້ຽມມາຢາມຖາມຂ່າວທາງພໍ່ເຖົ້າຄຳປານເພິ່ນສາກ່ອນ. ໂດຍ ສະບາຍດີເດີພໍ່ຕູ້. ສະບາຍດີ ສະບາຍດີ. ໂດຍ ສະບາຍດີ ຢູ່ດີມີແຮງຢູ່ບໍ່ພໍ່ເຖົ້າ? ມີແຕ່ປີໃໝ່ມານີ້ສະບາຍໃຈຢູ່. ສະບາຍໃຈເນາະ. ປີໃໝ່ຖືວ່າບໍ່ໄດ້ໂສກເສົ້າໄປທາງນີ້ ຈະດີໃຈ ມີແຕ່ຄວາມມ່ວນຄວາມຊື່ນ. ໂດຍ ມີໝູ່ມີຄູ່ມາຫຼິ້ນມາຢ້ຽມຢູ່ບໍ່ ສົງການປີໃໝ່ນີ້? ມາແຫຼະ ເຊີນເມືອຮອດເຮືອນເຂົາພຸ້ນແຫຼະ ຫາກບໍ່ໄດ້ໄປໄກ ຢູ່ໃກ້ໆ ແຖວສອງສາມຫຼັງເຮືອນນີ້. ໄປອ້ອມແອ້ມແຖວໃກ້ນີ້ບໍ່ພໍ່ເຖົ້າ? ໄປເຂົາສົ່ງເຂົາ. ກິນເຂົ້າກິນນ້ຳໄດ້ຍັງມື້ນີ້ພໍ່ເຖົ້າ? ລວກໝີ່ນີ້ ລວກໝີ່ ບໍ່ໄດ້ກິນເຂົ້າມາ. ໂດຍ ຢູ່ຜູ້ດຽວເນາະ ກິນຫຍັງກໍໄດ້. ຢູ່ຜູ້ດຽວກໍຢູ່ເປັນໄດ້ທຳໄປຊີ້ແຫຼະ. ຄັນຊິໄປຮົ່ມໄມ້ ໄມ້ມັນຫຼົ່ນເບິດແຫຼະ ມັນຮ້ອນຄືເກົ່າ. ກົກຂາມທີ່ເຈົ້າເຄີຍຢູ່ ມັນໃບຫຼົ່ນຫຼາຍແລ້ວເດ້. ຕອນມັນກໍເປັນພຸ່ມພໍຢູ່ຢູ່. ແມ່ນ ໃບມັນປົ່ງຫຼ້າເນາະ. ກຳລັງເລີ່ມ ຫຼົ່ນປົ່ງໃໝ່. ໂດຍ ຍັງກິນຢາຄືເກົ່າຢູ່ບໍ່ພໍ່ເຖົ້າ? ກິນນັ້ນແຫຼະ ຂາດຢາບໍ່ໄດ້ເດ້. ຂາດຢາແລ້ວເປັນແນວໃດ? ມັນຢູ່ບໍ່ໄດ້ ມັນແບບມັນສັ່ນມັນເຊັນ ແລ້ວກໍຫັນໃຈກຸດໃຈຕັນຢູ່ແຫຼະ. ຄັນວ່າຂາດຢານີ້ນະ. ຂາດຢາໂຄງການນີ້. ເຄີຍຂາດຢູ່ບໍ່ແຕ່ເກົ່າກະ? ເຄີຍແຫຼະ ເຖິງຂັ້ນຊັອກພຸ້ນແຫຼະ ແຕ່ຄາວຢູ່ເຮືອນເກົ່າ ເຮືອນໂຕນັ້ນບໍ່ທັນໄດ້ມາ. ເຖິງຂັ້ນຊັອກພຸ້ນເນາະ. ມັນບໍ່ມີເງິນເດ້. ຕ້ອງໄດ້ກິນຕະຫຼອດເນາະ ຢານະ. ທຳມະດາແພດເຂົາວາງມານີ້ ຕອນເຊົ້າກັບຕອນແລງ ແນວລະສອງເມັດ ມັນບໍ່ມີເງິນແລ້ວ ເອົາກິນແຕ່ຕອນເຊົ້າ ຕອນແລງບໍ່ກິນ ກໍໄຄໄປ ເພິ່ນເອົາໄປ ໃຫ້ດີບໍ່ດີດອກ ເບິ່ງຄັກແລ້ວ ກິນຢາມັນບໍ່ໄດ້ຕາມກຳນົດມັນເດ້. ໃຫ້ດີບໍ່ດີ ມີແຕ່ວ່າກິນພໍໄດ້ ພໍໄດ້ຍ່າງ ພໍໄດ້ຍ່າງໄປຍ່າງມາ ພໍໄດ້ທຸເລົາເນາະ ວ່າໄດ້ກະ ພໍໄດ້ທຸເລົາ. ຜູ້ເຂົາມີເງິນກໍເຫັນບ່ອນເຈົ້າເວົ້າ ບ້ານດົງວາດິນ ລາວກໍໂຊມາໄດ້ເດືອນໜຶ່ງ ກິນຢາກໍກິນ ແຮງໄຂ້ຂຶ້ນ ທ້ອງໄຂ້ ມືໄຂ້ ມັນຍັງເປັນບວມນີ້ເດ້. ດຽວນີ້ຫັ້ນໃດ ລາວຕາຍແລ້ວດຽວນີ້. ເອົ້າ ຄືວ່າແນວນັ້ນ ລາວເປັນໂລກແນວອື່ນ ເປັນໂລກມະເຮັງ. ມັນຫຼາຍກໍລະນີໂລກລາວ ຫຼາຍ ລາວມີຫຼາຍໂລກເນາະ. ລົງເຮືອນກໍລົງບໍ່ໄດ້ ຢູ່ເຮືອນນັ້ນໄມ້. ຜູ້ ຜູ້ຍິງຫຼືຜູ້ຊາຍພໍ່ເຖົ້າ? ຜູ້ຍິງ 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 ເຖົ້າແລ້ວ ລາວກໍປະມານ 80 ປາຍພຸ້ນໃດ໋. ໂອ້ ອາຍຸເດີນຂ້ອຍຕັ້ງ 80 ກວ່າປີ. ໂດຍໆ ເພິ່ນເສຍແຕ່ເຫິງບໍ່? ໄດ້ອາທິດ ສອງອາທິດຂຶ້ນຫຼັງນີ້ ກ່ອນສົງການປີໃໝ່. ສົງການປີໃໝ່. ບ້ານໃກ້ໆນີ້ບໍ່? ເພິ່ນມາຢູ່ນີ້ບໍ່? ເພິ່ນມາຢູ່ໃນນີ້ ທ່ຽວມາຫຼິ້ນນຳຢູ່ ອັນລູກເຂີຍລາວກໍໄດ້. ມື້ນີ້ບໍ່ເຫັນ ມື້ນີ້ສົງໄສໄປ ອັນຫຍັງ ເອົານາງກໍນາງວອນກໍຕາຍມື້ຄືນນີ້. ວອນ? ວອນຂາຍເຄື່ອງຢູ່ຕະຫຼາດຫຼັກ 8 ເຈ້ວອນ. ໂອ້ ເພິ່ນເປັນໂລກປະຈຳຕົວບໍ່? ໂຊ ໂຊ ຂະໜາດເງິນ ເຂົາມີເງິນເດ້ ເປັນໂລກຫົວໃຈແດ່ ເປັນຫຼາຍແນວນະ ພະຍາດຮ້ອຍແປດວ່າຊັ້ນຊະ ເຂົາມີເງິນເດ້ ຈັ່ງຢູ່ໄດ້ພຸ້ນ. ຮອດມື້ແຫຼະ ມີເງິນບໍ່ມີເງິນກະ ໄປ ຄືເກົ່າໄດ໋ພໍ່ເຖົ້າ ຕາຍຄືເກົ່າ. ເນາະ ຫຼົ່ນຄືໝາກໄມ້ນີ້ເນາະ. ແມ່ນ ເພາະວ່າອາຍຸສັງຂານມັນກະ ແກ່ໄປ ແກ່ໄປ ລ່ວງເລີຍຕາມເວລາ ອາຍຸຫຼາຍກະ ພໍ່ຕູ້ຈັ່ງວ່າຕື່ນມາລຸກເຊົ້າແລ້ວກໍດັງໄຟປະໄວ້ຍ່າງ ຫຼົບໄປຫຼົບມາ ຫຼົບໄປເມື່ອຍແລ້ວກໍມາເສີເຂົ້າໃສ່ຫົວ ຈັ່ງຄືລາວຢູ່ໄດ້ເດ້ ຄັນແມ່ນ ໂດຍ ບໍ່ຕີງແຮງຊິເປັນລອຍພຸ້ນແຫຼະ. ຄັນບໍ່ຕີງແຮງຊິເປັນລອຍເນາະ. ຕ້ອງຫັດກາຍດ້ວຍຕົນເອງເດ້. ຄ່ຳມາກໍໝວດທີມງານມານັ່ງຫຼິ້ນ ລົມກັນຫຼິ້ນ ຈົນຮອດ 8 ໂມງເຄິ່ງ 9 ໂມງ ຮອດຍາມນອນ ເຂົ້ານອນ. ຝົນຕົກແຮງຢູ່ບໍ່ພໍ່ເຖົ້າທາງນີ້? ບໍ່ແຮງປານໃດເດ້ ມື້ວານນີ້ຕົກໜ້ອຍໜຶ່ງ. ຕົກບໍ່ມື້ວານນີ້ກະ? ຕົກແຫຼະ ຮອບບ່າຍນະ ຮອບ 2 3 ໂມງ. ທາງບ້ານເຮົາບໍ່ຕົກ ຕົກແຕ່ມື້ຊືນ ກາງຄືນຕົກເນາະ. ຮ້ອນຊ້ຳບາດນີ້ ມັນຕົກເປັນຍ່ານເປັນຍ່ານ ຝົນກໍໄດ້. ຊ່ວງໜຶ່ງບໍ່ຕົກ ອັນນີ້ແຖວເຊໂນແຮງ ເຂົາວ່າຝົນ ຕົກຕາມງຸ່ນເມກບໍ່ວ່າເນາະ. ກໍແມ່ນ ຕາມງຸ່ນເມກ ຕາມພາຍຸ. ຄັນຕົກລົງມານີ້ກໍຄືຊິແບບຊຸ່ມເຢັນຢູ່ວ່າ ອັນນີ້ນະຮ້ອນ. ຮ້ອນແລ້ວ ອັດຕົວເອງ ແຕ່ວ່າອັດກໍດີຄືກັນ. ເພິ່ນພຸ້ນເປັນແອນດອກວ່າ ລົມພັດມາກໍສະບາຍນີ້ ມັນກັນ. ດຽວນີ້ກໍຢູ່ສະໜຸກສະບາຍຢູ່ເນາະ. ບໍ່ໄດ້ວ່າມີເລື່ອງມີລາວຫຍັງ ຄືແຕ່ກ່ອນ. ໄດ້ຍິນຂ່າວຢູ່ໄດ໋ແຫຼະ. ໄດ້ຍິນຂ່າວແນວໃດອີກ? ຜົວນາງອັນມຸກດານະ ເອົານ້ຳມັນຫົດຕົວເອງ ຊິຈູດ. ເອົານ້ຳມັນຫົດລາວເອງ? ຊິຈູດລາວເອງນະ? ຈູດລາວ ຈູດຜົວມັນນັ້ນແຫຼະ ມັນນັ້ນແຫຼະຫົດມັນເອງ ຕາມໄດ້ຍິນເຂົາເວົ້າສູ່ຟັງ. ໃຜອັນເປັນຄົນຫົດນະ? ເຂົາ ມັນນັ້ນແຫຼະ ຜົວໄອ້ມຸກຈັນນັ້ນແຫຼະ. ຜົວແຫຼະຫົດເມຍບໍ່ ຫຼືວ່າຫົດລາວເອງ? ຫົດມັນເອງ ຊິຈູດ. ຈູດຕົວເອງ? ເອົ້າ ຄືວ່າແນວນັ້ນນະ. ຈັ່ງວ່ານີ້ແຫຼະ ເຮົາບໍ່ໄດ້ຍິນຂ່າວວ່າຈູດຫຼືບໍ່ຈູດ. ໝູ່ຄູ່ເຂົາລະວ່າ ເປັນຫຍັງບໍ່ປະມັນ ປະນັ້ນ ມັນຫາເງິນມາໃຫ້ໃຊ້ຢູ່ວ່າ. ເອົານ້ຳມັນຫົດເຈົ້າຂອງ ຊິຈູດເຈົ້າຂອງ. ເຈົ້າຜູ້ລົງຂີດ ຢ້ານວ່າຮູ້ກ່ອນຂ້ອຍ. ເຮົາບໍ່ໄດ້ໄປຫາລາວ ເຮົາບໍ່ໄດ້ໄປຫາສາວມຸກຈັນເພິ່ນຈັກເທື່ອ. ບໍ່ຮູ້ຈຸດມັນຢູ່ເນາະ. ແມ່ນໆ ເພາະວ່າເຈົ້າກໍຢູ່ຈຸດໃດ? ຈຸດບ້ານພັກເຂົາກໍໃຫ້ໜີກໍໄດ້ ເຊົ່າບ້ານພັກໃໝ່ ເຂົາກໍໃຫ້ໜີແລ້ວ. ໂອ້ ເຂົາເຮັດວຽກວ່າດຽວນີ້ ເຮັດວຽກນຳ ໂດຍ ໂຄງການນັ້ນ ຫວຽດບໍ່ ຫຼືວ່າຈີນນີ້ແຫຼະ. ຊ່າງເປັນແທ້ເນາະ ເອົານ້ຳມັນຫົດຕົວເອງ ຢາກຈູດຕົວເອງ. ຕາມໄດ້ຍິນໝູ່ເຂົາສອນສູ່ຟັງ ເຂົາຍັງບໍ່ເຫັນຕົວຈິງ ຍັງບໍ່ທັນໄດ້ສາກັນຄັກ ສາກັນຄັກ ຍັງເຈົ້າຫຼັງມາແລ້ວແຫຼະ ໂອເຄ ເຈົ້າ ໄປຕາຍຢ້ານແທ້ ຄັນວ່າແມ່ນຫັ້ນນະ. ນ້ຳມັນໄອ້ສັງ ໂອ້ຍ ມັນກໍຈູດມັນກໍຢູ່ແລ້ວ ບໍ່ຢ້ານເຈັບແທ້ເນາະ. ເກັ່ງ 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 ເກັ່ງອີ່ຫຼີ ຄັນວ່າຈູດຮອດເຈົ້າຂອງ ໂດຍທີ່ວ່າຄົນດິບໆຍ່າງຢູ່ໆນີ້ ນ້ຳມັນໃສ່ເນາະ. ຄັນແຕ່ເຮົາຢຽບໄຟລຳນ້ອຍກໍຍັງວ່າຮ້ອນ ບໍ່ໄດ້ຢຽບໄຟນະ ເຈັບ ປົດຕີນອອກນີ້ ເຈົ້າຢຽບນີ້ ຍັງຮ້ອນບູແລ້ວນີ້. ບໍ່ ຢ້ານລາວເຮັດໃສ່ເມຍລາວຊື່ໆ ບໍ່ແມ່ນດອກວ່າລາວຈັ່ງຊິຈູດເຈົ້າຂອງນະ ໃຜຊິໄປກ້າຈູດ. ຈັ່ງວ່ານີ້ແຫຼະ ຕາມໄດ້ຍິນ ພໍ່ຕູ້ຍັງບໍ່ໄດ້ໄປຫັ້ນໄປນີ້ ເຂົາມາສອນສູ່ຟັງ. ໂດຍ ຄືໄດ້ຍິນຂ່າວອັນລູກສາວເຈົ້າຜົວຊິຈູດຕົວເອງວ່າ ເອົ້າ ໃຜລູກສາວຂ້ອຍວ່າ ເອົາໝົກຈັນນັ້ນແຫຼະ ໂອ້ຍ ມັນບໍ່ແມ່ນ ຄົນລະເລື່ອງແລ້ວ ຕົວເອງວ່າ ຈູດ ເຂົາຈູດ ບໍ່ແມ່ນລູກສາວ ບໍ່ແມ່ນລູກເຂີຍດອກ ຄົນສັດຕູ ຄົນວິຈານ ມັກວິຈານຜູ້ນັ້ນ ມັກວິຈານຜູ້ນີ້ ຕັ້ງແຕ່ຕະກີ້ພຸ້ນເນາະ. ຂ້າເພິ່ນມາຢູ່ນີ້ກໍເພິ່ນບໍ່ໄດ້ມາໃກ້ ບໍ່ໄດ້ມາສໍ້ຕິພໍ່ເຖົ້າ? ບໍ່ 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 ໃຄຢູ່ຊະ ຂ້ອຍຊິບໍ່ມາສໍ້ ມັນຄົນທີມງານຂ້ອຍຫຼາຍເດ້ ມາແຖວນີ້ເນາະ ມັນມາແຕ່ລະເທື່ອມັນຕ້ອງຖາມວ່າມາແບບໃດ ຄັນເຂົາມາ ຕົວເອງບໍ່ສົນດອກ ໃຫ້ເຂົາຖາມໃຫ້ ມາເຮັດຄືເກົ່າ ຫຼືມາດີ ຫຼືມາສ້າງຄວາມປັ່ນປ່ວນ ຍົວະໄປເຮັດແນວນັ້ນ ຍົວະໄປເຮັດນີ້ ເປັນຕົວປະກັນ ມາເວົ້າ ຢາກຍົວະໄປຢູ່ນຳໃນນັ້ນໃນນີ້ ບໍ່ ໄປງານ ບໍ່ໄຫວເດ້ເນາະ ຜູ້ຝາກເງິນ ຜູ້ໃຈດີຝາກເງິນມາໃຫ້ແລ້ວ ເພິ່ນຊິຮອບ ວ່າຊິມາປົວລາວ. ຜນການເຂົາ. ຜົນສຸດທ້າຍພໍ່ຕູ້ຮູ້ເງິນກ່ອນ. ປານນັ້ນມັນຍັງຫາເລື່ອງວ່າຊິຂົ່ມກອກຂົ່ມຂືນ ໂອ້ຍ ປານນັ້ນລາວກໍຍັງເວົ້າເນາະ. ແນວນັ້ນກະ ໂອ້ ເສຍຫາຍ. ເອົ້າ ກໍລາວອັນຖ່າຍຄລິບໄດ້ ບໍ່ໄປ ຄັນອີດູສົງສານ ລາວນັ່ງກິນຕອບໝອບແລ້ວກໍໄຫ້ ເຂົາກໍອີດູເລີຍ. ລາວເຮັດປານນັ້ນພຸ້ນຕິພໍ່ເຖົ້າ? ເຮັດເດ້ ເຂົາກໍເຫັນຫຼາຍຄົນຢູ່ດອກ ໃນຄລິບກໍມີນະ. ເວົ້າອັນໃດກໍດີ ໃຫ້ເພິ່ນວ່າ ອີດູສົງສານ ສົງສານ ນັ່ງກິນຕອບໝອບຂ້າງໃນແລ້ວກໍໄຫ້ເດ້. ລາວມາຢູ່ນີ້ກໍລາວແບບບໍ່ໄດ້ຄ່ອຍຢູ່ແບບຈຸດເປັນຈັງ ບາງເທື່ອກໍບາງຄົນກໍວ່າຢູ່ຫັ້ນ ບາງຄົນກໍວ່າຢູ່ນີ້ ເຮົາໄປ ຫາບໍ່ເຫັນ ເນາະ. ຕະກີ້ໄປຫາ ເຂົາເຈົ້າວ່າຢູ່ໃກ້ນີ້ ບັດໄປແລ້ວວ່າຢູ່ໃສ ຫຼັກ 8 ວ່າຊັ້ນ ກໍເລີຍ ຂ້າງຕະຫຼາດນະ. ດຽວນີ້ຈຸດບໍ່ໄດ້ດຽວນີ້. ເຮືອນສ່ຽວຂ້ອຍ ເຮືອນອີ່ຕູນນັ້ນ ຜົວມັນຕາຍ ກໍຕະກີ້ຢູ່ໃນຫັ້ນ. ໂອ້ ແລ້ວບັດນີ້ໄປເລື້ອຍໆເນາະ ເພິ່ນນີ້ ໄປເລື້ອຍໆ ຈັກໄປໃດບໍ່ຈັກ ບໍ່ຮູ້ນຳເຂົາ. ໄປເລື້ອຍໆ ໄປແບບບໍ່ມີຈຸດໝາຍ ແຕ່ວ່າຢູ່ໃນບໍລິເວນອ້ອມແອ້ມແຖວນີ້ນະເນາະ. ເອີ ຢູ່ໃນແຖວນີ້ແຫຼະ ເຂົາເຮັດວຽກເຮັດງານນຳເຂົາ ແທນອີກະແຕໄດ້ລູກສາວນາງຕູນຢູ່ນະ. ປີນີ້ກໍຂຶ້ນວຽງ ເພິ່ນລະເຂົ້າແທນໂຕ ແທນນີ້ບໍ່ ຫຼືບໍ່ແທນ ດຽວນີ້ບໍ່ຮູ້ນຳ. ທີມງານເຂົາຫຼອກໄປຫຼອກມາ ເຂົາສອນທຸກຄັ້ງ ບໍ່ສອນກໍໄດ້ ແຕ່ວ່າແນວບໍ່ໄດ້ເງິນໄດ້ຄຳ ແນວຊິຫາຍ ແນວໝູ່ຊິສັ່ງຫົວເຊົາແລ້ວຕໍ່ ຄັນສອນແນວຈົບໆງາມໆ ໂອ້ ຜູ້ນັ້ນຢາກເບິ່ງເຈົ້າ ຜູ້ນີ້ຢາກເບິ່ງເຈົ້າ ແລ້ວຊຸຍົກຊຸຢາມາໃຫ້ ຄືອັນນີ້ມາທັບຖົມເຈົ້າອີກ. ລູກຊາຍກໍບໍ່ໄດ້ມາຢ້ຽມບໍ່? ລູກຊາຍຂ້ອຍບໍ່? ແມ່ນ. ບໍ່ ບໍ່ ບໍ່ເຫັນເລີຍບໍ່? ຫຼືວ່າບໍ່ມາໃກ້ເລີຍ? ບໍ່ມາໃກ້ ເຫັນເລີຍ. ຈັກຢູ່ໃສດຽວນີ້? ຢູ່ບ້ານໂນນສະຫວາດ ແຖວປາສາດຈີນ ປາສາດຫຼວງເຮົານີ້ເດ້. ບໍ່ໄດ້ໄກປານໃດເນາະ. ທີ່ໄກຍັງບ້ານໜອງແສງ ບ້ານໂນນສະຫວາດນີ້. ຄັນອອກທາງນັ້ນມັນກໍເຈີໃສ່ບ້ານນາເຊ ໂຮງຮຽນອັນນັ້ນຊົນເຜົ່າ ອອກໃສ່ນາເຊງ ອອກນາເຊງກໍແຖວບ້ານຊອກພຸ້ນແຫຼະ. ລາວກໍບໍ່ໄດ້ມາຢ້ຽມເນາະ. ຄືວ່າບໍ່ໄດ້ໄກປານໃດ. ເຂົາບໍ່ມີເງິນ. ເຈົ້າບໍ່ໄດ້ເຮັດວຽກເຮັດງານຫຍັງບໍ່? ຈັງຫວະນຳເຂົານີ້ແຫຼະ ບັກໃຫຍ່ຊິວ່າຊິບໍ່ຢູ່ເຮັດວຽກກິນເຂົ້າ ບໍ່ແມ່ນອາຍຸອ່ອນໃດ 39 ແລ້ວ ຜູ້ກົກຂ້ອຍກໍໄດ້. ໂອ້ ອາຍຸຫຼາຍເດ້ເນາະ ເພິ່ນກໍເຮັດວຽກເຮັດງານຢູ່ພຸ້ນແຫຼະຊະ. ເຮັດກໍ່ເສົາກໍ່ສ້າງນີ້ແຫຼະ ຮັບຈ້າງທົ່ວໄປຫັ້ນແຫຼະ. ບໍ່ແມ່ນດອກວ່າຊິຢູ່ລ້າໆເນາະ ຄຳບໍ່ຢູ່. ຄັນມາພີ້ນີ້ຊິສົ່ງເຂົາໄປເຮັດວຽກຢູ່ນຳໂຄລາ ອັນຢູ່ນຳຕະຫຼາດໂລກ ມັນວຽກຫຼາຍເດ້ຕະຫຼາດໂລກ. ແມ່ນຫັ້ນແຫຼ້ວ. ເພິ່ນເປັນ ລປພ ກໍຊິຢັ້ງຢືນໃຫ້ ເຂົາມັນບໍ່ມັກ ມັນມັກໝູ່ມັນໄປຫຼິ້ນກາງຄ່ຳກາງຄືນ ຂີ່ລົດແລ່ນ ໂຕນັ້ນໄລ່ໂຕນີ້. ມັກອິດສະຫຼະ. ມັກອິດສະຫຼະ ມັກປັ່ນປ່ວນ ວ່າຊັ້ນ ອາລະວາດ. ມັກແບບງານອິດສະຫຼະ ງານແບບສະບາຍເນາະ. ຄັນວ່າມາເຮັດງານແຖວນີ້ບັດ ງານປະຈຳມັນບັດບໍ່ໄດ້ມີ ບໍ່ຄ່ອຍມີວັນຢຸດເດ້ບັດນີ້. ບໍ່ແຫຼະ. ເຈົ້າບັດໄດ້ໄປທຸກມື້ບັດນີ້. ລປພ ກໍເງິນເດືອນ 4 ລ້ານ ເຈົ້າກໍເບິດມື້ເບິດມື້ ທີໜຶ່ງພັກດອກເທື່ອໜຶ່ງ ຫຼື ສອງເທື່ອ. ເຫັນນ້ອງຊາຍຂ້ອຍຜູ້ຍາມມື້ນີ້ບໍ່ເຫັນມາມື້. ລາວບັດບໍ່ມັກບັດນີ້ເນາະ ແບບນະ. ເພາະວ່າມັນບໍ່ມີເວລາສ່ວນຕົວ ລາວບັດມັກໄປນຳໝູ່ນຳຫຍັງພຸ້ນນະ. ເອີ ໂຕນັ້ນແຫຼະເຂົາມັກ. ຄັນວ່າລາວມັກແບບງຽບໆ ເກັບຕົວນີ້ກໍບາງເທື່ອກໍມາເຮັດໄດ້ຢູ່ຈັກແຫຼະ. ໂອ້ຍ ພໍຊິກິນປານໃດ ກິນນຳ ເງິນເດືອນ 4-5 ລ້ານ ເຂົາບໍ່ມັກກໍເຮົາຊິເວົ້າບໍ່ໄດ້ ເວົ້າບໍ່ໄດ້ ຈັ່ງໃດເຂົາຕີຫົວ. ເຂົາໃຫຍ່ແລ້ວເນາະ. ລູກກໍຕີ ພໍ່ກໍຕີ ແມ່ກໍຕີ ຫຼາຍຄົນເດ້. ຂ້າພໍ່ຢູ່ໃນອັນຂ້າງເຮືອນເຈັດຊັ້ນ ເຮືອນຜູ້ໂຊຟາ ພໍ່ຕັດຜົມ ໂຊຟາຕັດຜົມນີ້. ແມ່ນຫັ້ນແຫຼະ ອອກຂ່າວອອກຫຍັງເຫັນ ບາງຄົນກໍຂ້າຮອດພໍ່ຮອດແມ່ໄດ້ ລູກກໍດີ. ຂ້າແລ້ວ ອັນນີ້ຢາກເອົາໂທລະທັດໄປຂາຍ ພໍ່ເລີຍ ໂອ້ຍ ກູກໍເພື່ອຊິຫາໄດ້ລູກເອີຍ ປະໄວ້ໃຊ້ໄປເບິ່ງຂ່າວເບິ່ງຫຍັງແດ່ ຍາດກັນໄປຍາດກັນມາ ຊຸກພໍ່ລົ້ມ ຕົກພະວັດ ວັດຫົວເຮົາມັບຄະລໍ. ແຍ່ງກັນໄປແຍ່ງກັນມາ ຢາກເອົາໂທລະທັດໄປຂາຍນະ. ເອີ ໂອ້ຍ ມັນບໍ່ມີແນວກິນເດ້ ມັນຢາກແຮງບໍ່ ຫຼືວ່າແນວໃດ. ໂຕນີ້ແຫຼະເນາະ ມັນເປັນໄພສັງຄົມເນາະ. ໂຕນີ້ແຫຼະໂຕອັນຕະລາຍ ເພາະວ່າມັນແກ່ຍັງບໍ່ຕົກ ມັນລືມໄດ໋ ລືມພໍ່ລືມຫຍັງແລ້ວມັນຂຶ້ນ ມັນເຂົ້າເລິກ ມັນຕິດເຂົ້າເລິກແລ້ວ ມັນຄຸມສະຕິຕົວເອງບໍ່ໄດ້ເນາະ. ດຽວນີ້ຍັງມີຫຼາຍກໍລະນີເນາະ ຢາສູບໄຟຟ້າກໍມີ ນ້ຳກະທ່ອມກໍມີ ຢາເສບຕິດເຮໂຣອິນກໍມີ ຢາເສບຕິດຢາມ້າກໍມີ ມັນຫຼາຍ. ສ່ຳນຳກິນເຫຼົ້າ ກິນເຫຼົ້າເຂົ້າໄປ ໄປສູບຢາເສບຕິດແຮງໃຈໃຫຍ່ ແຮງບໍ່ຢ້ານຫຍັງບັດນີ້ ແຮງບໍ່ຢ້ານຫຍັງເລີຍ ເອົາໄປມາບໍ່ຢ້ານກົດໝາຍ. ແລ້ວເຈົ້າໜ້າທີ່ເປັນເຄື່ອງມືຫຼິ້ນເຂົາໂລດ ໄປຜູ້ໜຶ່ງຜູ້ດຽວລະວັງໂລດນະເຈົ້າ. ປາບປາມມັນບໍ່ເບິດຈັກເທື່ອເນາະພໍ່ເຖົ້າ. ບໍ່ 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 ມັນຫຼາຍເນາະ ເຮົາວ່າ. ເປັນສຳນັກໝົດ ລູກເຈົ້າລູກນາຍແຮງເກັ່ງ ແຮງນຳພາໝູ່ຊ້ຳອີກ. ນັ້ນແຫຼະ ມັນຈຶ່ງປາບປາມບໍ່ເບິດບໍ່ສິ້ນຈັກເທື່ອນະ ມັນເປັນໄພສັງຄົມບາດນີ້. ລູກລາມໃຫຍ່ແລ້ວ ມັນປາບປາມບໍ່ໄດ້ແລ້ວບາດນີ້. ບໍ່ໄດ້ນະ. ຍິ່ງປາບບັດແຮງຍິ່ງຫຼາຍວ່າຊັ້ນ. ເນາະ ມັນບໍ່ເບິດຈັກເທື່ອ. ຄັນຜະລິດຢາກໍຜະລິດອອກມາເລື້ອຍໆ ຈັກຢາແບບໃດ ແລ່ນນຳຈົນບໍ່ທັນ ບາງຜະລິດຕົວນັ້ນຕົວນີ້ອອກມາຕະຫຼອດບໍ່. ແຕ່ກີ້ມັນຊິມີຫຍັງ ມີແຕ່ຢາມ້າ ດຽວນີ້ມັນບໍ່ໄດ້ມີຢາມ້າ ມັນຫຼາຍກໍລະນີ ສາລະພັດເນາະ ທັງຮອດກະທ່ອມອີກ. ກະທ່ອມ ນ້ຳກະທ່ອມແຮງຄັກ ຄໍລາຈອກ ຄໍລາເຈນອີກ ກໍ ໂອ້ຍ ບໍ່ໂຮມສາລະພັດ ຄໍລາເຈນກໍຈົນອັນຕະລາຍ ຈົນຫຼັບໄປ ຈົນບີບຄັ້ນເອົາກັນກໍບໍ່ຢາກຄືນ. ແມ່ນ ເຫັນຫຼາຍຄົນຢູ່ເດ້. ເຂົາເມົານະ ເຫັນເພິ່ນເອົາລົງຄລິບລົງຫຍັງນະ ຕາຍນຳກໍມີເດ້ ເຂົາເວົ້ານະ. ເອີ ແນ່ນອນແຫຼະ ມັນຂຶ້ນແຮງເດ້. ບາງຄົນນະ ມັນຊັອກມັນຫຍັງຫັ້ນນະ. ປານນັ້ນກໍຍັງມີຄົນຢາກກິນຢູ່ເນາະ ເຫັນໃນເມື່ອຮູ້ຢູ່ນັ້ນນະ. ເມື່ອມັນເບື່ອມັນແຮງມັກ ຫຼືວ່າຢາກລອງ ຫຼືວ່າຢາກພໍ້ຢາກເຫັນບໍ່ ຈຶ່ງວ່າຮູ້ຈັກຢູ່. ອັນນັ້ນ ບໍ່ໄດ້ໄປໃສ ວ່າແຕ່ໄດ້ຍິນຂ່າວກໍຍັງວ່າ ປ້າໂທ້ ມີຫຼາຍກໍລະນີເນາະ ໂຕນີ້ວ່າ ເພີ່ມມາຕະຫຼອດບໍ່? ເພີ່ມມາເລື້ອຍໆ ຢາເສບຕິດນີ້. ແຕ່ກ່ອນໃບກະທ່ອມຊື່ໃຜ ໂອ້ຍ ກົກມັນກໍຍັງ ກົກມັນກໍຍັງເຂົາຫ້າມເນາະ. ຢູ່ເມືອງໄທຍັງຫ້າມແຕ່ເກົ່າ ດຽວນີ້ເຂົາຂາຍຮອດນຳເຊເວັ່ນ ປ່ອຍເລີຍດຽວນີ້ ປ່ອຍເລີຍ ມັນຫ້າມບໍ່ຢູ່ເດ້. ປາບປາມຕົວແຮງຫຼາຍວ່າຊັ້ນນະ. ບໍ່ ກໍມັນນີ້ ຊັ້ນກໍ ມັນກໍຊິບໍ່ລະບາດໜັກປານນີ້ດອກ. ຢູ່ໃສກໍຄືກັນເນາະ. ໂອ້ຍ ບ້ານໃດກໍຈັກວ່າຂະໜາດໃດ. ທີ່ຈິງວ່າບ້ານນອກກໍບໍ່ມີຫຍັງ ບ້ານນອກແຮງເກັ່ງດຽວນີ້. ບ້ານນອກເກັ່ງກວ່າໃນເມືອງອີກ. ໂອ້ຍ ແຮງສະຫຼາດກວ່າໃນເມືອງອີກ. ທີ່ຈິງວ່າເຂົ້າໃນເມືອງນະ ລະວັງຕິດຢານຳໝົດໃນເມືອງເດີ ວ່າບ້ານນອກທາງການເຮັດຜະລິດ. ບາດດຽວນີ້ກໍຕົວບ້ານນອກແຮງເກັ່ງ. ບ້ານນອກກັບມັນໄປທົ່ວເບິດບາດນີ້ເນາະ. ໂອ້ຍ ບໍ່ເພິ່ນຜູ້ນຳຈຳໜ່າຍນີ້ກໍມີທຸກບ້ານກໍວ່ານີ້. ຈຳໜ່າຍກໍບໍ່ ຍຸກມັນສະໄໝມັນບໍ່ ພໍ່ເຖົ້າ ຫຼືວ່າແນວໃດ? ໄປຕາມເລື່ອງມັນນັ້ນແຫຼະ ຕາມສັງຄົມ ປະເທດຕາເວັນຕົກກໍພາເຮັດແຫຼະ ເຮົາກໍກິນເຮັດຄືກັນກັບເຂົາ ແຕ່ວ່າການຄອງຊີບຊິບໍ່ຄືເຂົາເດ້. ຄ່າຄອງຊີບບັດຕ່ຳບໍ່ ຫຼືວ່າຄ່າຄອງຊີບສູງ? ຄອງຊີບສູງແຫຼະ. ຄ່າຄອງຊີບນີ້ສູງ ຄ່າແຮງງານນີ້ຕ່ຳ. ເອີ ຕົວນີ້ແຫຼະ ຫາເງິນໃຊ້ ເຜີໆນີ້ ບໍ່ພໍບາດນີ້ ບໍ່ພໍ ແລ້ວກໍຫາລັກຫາເລັມຍຳ ງັດແງະແລ້ວ ບາດນີ້ເປັນຂະໂມຍ ເປັນເດັກລັກຂະໂມຍນ້ອຍແລ້ວບາດນີ້. ເດືອນຫຼັງໆນີ້ກໍເຮືອນນີ້ ເຮືອນໃກ້ນີ້ ເຂົາກໍງັດເອົາເງິນເບິດ 6 ລ້ານ. ຫາ ແນວນັ້ນແຫຼະເນາະ. ໃກ້ໆກັນນີ້ ເຫັນປະຕູສີເຫຼືອງແດງ ມັນໄປງານກອງບຸນ ງານເຂົາຕັ້ງແຈກກັນ ໂຕຂ້ອຍເວົ້າອັນບ້ານນະ ດົງໄວດິນນີ້ແຫຼະ ແມ່ເຖົ້ານີ້ແຫຼະ ເຂົາລະໄປຕັ້ງແຈກງານກອງບຸນ ຕື່ນມາ ມາແລ້ວເຫັນເຮືອນປະເບິ່ງ ໄຜມາເບິ່ງຕູ້ເຊັບ ເວລາເຜີນະວ່າເນາະ. ເຂົາແນມຢູ່ນະ ຄົນຜູ້ເຂົາຈະເອົາ ເຂົາກໍແນມເຮົາຢູ່ວ່າ ມື້ໃດເຮົາຄາວຽກ ມື້ໃດເຮົາບໍ່ສະດວກ ເຂົາຊິ ເອີ ມາໂລດ. ນັ້ນແຫຼະ ພໍ່ຕູ້ຈັ່ງບໍ່ໄດ້ສູ່ໄປໃສກາງເວັນກໍໄດ້ ກາງຄືນມາກໍສະບາຍ ແຕ່ມີໄຟໂຊລາເຊວຊ່ອຍ ພໍໄດ້ເຫັນຮຸ່ງເນາະ. ພໍໄດ້ເຍືອງໄປທົ່ວນີ້ ດອກນ້ອຍເທົ່ານັ້ນ ໂຕເພິ່ນຊິມາໃຫ້ແລ້ວເລີຍ ໂຕສີ່ອັນວ່າ ເຈົ້າເມືອກ່ອນ ແລ້ວກໍຊິອະໄພນຳຫຼັງດອກ. ສຸດທ້າຍກໍບາບແລ້ວ ເປັນແນວນັ້ນແຫຼະ ຕົວຜູ້ເຖົ້າຜູ້ແກ່ ບໍ່ໄດ້ເອົາມາໃຫ້ເລີຍບໍ່? ບໍ່ແລ້ວ ເອົາເປັນຂອງເຈົ້າຂອງເລີຍ. ຈັກກໍວ່າເອົາໄປຂາຍແລ້ວຈັກ ຂາຍແລ້ວສີ່ອັນພຸ້ນ. ຂາຍ ແຕ່ຫ້ອງເຮືອນເພິ່ນກໍສອງອັນ ບັດເຮືອນຂ້ອຍກໍສອງອັນ ເປັນສີ່ອັນ ບໍ່ໄດ້ເອົາຈັກອັນ. ລຸ້ນສາກໂທລະສັບຫັ້ນດອກ ມັນວ່າສາກບໍ່ໄດ້ ບັດຂອງຂີ້ເລເຂົາມາຂາຍໃຫ້ພໍ່ເຖົ້ານີ້ ພໍ່ຕູ້ນີ້ກໍຍັງສາກໄດ້ຢູ່ນີ້ ທາງຫຼັງນີ້. ລາວບໍ່ຢາກສາກໃຫ້ເນາະ ເຮົາວ່າ. ລາວບໍ່ຢາກສາກໃຫ້. ຄັນວ່າລາວຢາກສາກບໍ່ຍາກດອກ. ເອີ ລາວບໍ່ຢາກສາກໃຫ້ເຈົ້າໄດ໋ ລາວຈະເວົ້າແນວນັ້ນ. ສາກບໍ່ໄດ້ ພໍ່ຕູ້ກໍບໍ່ໄດ້ໄປໃກ້ດອກ ເຮືອນເພິ່ນຊິໄປຂໍອະນຸຍາດສາກແນວນັ້ນແນວນີ້ ບໍ່ໄດ້ສາກ ກໍຈົນລູກພອນໄດ້ລະວ່າ ເປັນຫຍັງພໍ່ເຖົ້າວ່າ ໂອ້ຍ ມັນຈັ່ງສາກໂທລະສັບນີ້ແຫຼະ ພໍໄດ້ໂທຫາໝູ່ຫາຄູ່ ພໍໄດ້ຖາມຂ່າວຖາມຄາວຢູ່ ເພິ່ນຢູ່ດີມີແຮງບໍ່ ມັນບໍ່ມີແບັດເຕີຣີ ລາວແລ່ນໄປອັນຫຼັກ 35 ໄປຊື້ຖ່ານແບັດເຕີຣີມາໃຫ້ ຖືໂທລະສັບໄປໃສ່ພ້ອມ ວ່າແນ່ ເຫັນວ່າຊິບໍ່ໄດ້. ລາວກໍມາຢ້ຽມມາຢາມພໍ່ເຖົ້າຢູ່ບໍ່ຊ່ວງນີ້? ໃຜ? ບ່າວພອນນະ. ໂອ້ ລາວອອກນອກໄດ໋ ລາວນອນປະຈຳພຸ້ນ. ອອກແຖວອັນພະລານ ແຖວຫຍັງແຖວນັ້ນ ລາວກໍຜູ້ໃຫຍ່ໃຈດີຫຼາຍເດ້ ຊ່ວງນີ້ຂອງລາວ. ຕັ້ງແຕ່ກີ້ພຸ້ນເນາະ ລາວມາເນາະ. ເອີ ແຕ່ກີ້ ເປັນເດືອນ ສອງເດືອນແລ້ວ ຈັກບໍ່ໄດ້ມາບໍ່? ໂອ້ຍ ເປັນດົນນະ ແຕ່ພໍ່ຕູ້ມາຢູ່ນີ້ 3 ເດືອນກໍ 3 ເດືອນນີ້ແຫຼະ. ມາຕັ້ງແຕ່ພໍ່ຕູ້ ຍ້າຍມາ ຍ້າຍມາແຕ່ວິດພຸ້ນເນາະ. ລາວກໍມາສອງເທື່ອ ຂານມາແລ້ວກໍມີວຽກຢູ່ທາງ ເອີ ທາງພະລານ ພະລານພຸ້ນ ທາງເມືອງຊົນພຸ້ນ ກໍເລີຍບໍ່ຄ່ອຍມີເວລາມາບາດນີ້. ໄປຂຶ້ນພຸ້ນຕ້ອງໄດ້ນອນຄ້າງຄືນ ມັນໄກ. ນອນ ກໍນອນ ໄປ 100 ກວ່າຫຼັກ 140 ປາຍຫຼັກ ທີມງານເພິ່ນນີ້ເດ້ ແອນນີ້ເດ້ ທີມງານລາວ ຫາກໄປບໍ່ລອດ ຜູ້ນີ້ກໍໄດ້. ທິດແອນບໍ່ກ້າໄປ. ໂອ້ ຂີ່ລົດຈັກ. ນອກຈາກເຮົາໄປນຳ ຜູ້ເອົາລົດເຮົາໄປແລ້ວ ທິດແອນຈຶ່ງໄປ ເພິ່ນບໍ່ກ້າເອົາລົດເພິ່ນໄປ ຢ້ານລົດເພິ່ນຕາຍ ມັນໄກ. ໄປແລ້ວກັບບາດນີ້ ໄປແລ້ວຕີນຮົ່ວເລີຍວ່າ. ຮົ່ວແລ້ວ ປ່ຽນໃໝ່ຕະຫຼອດ. ໄປກັບ 280 ຫຼັກໄດ້ບໍ່ເຖົ້າ? ໂອ້ ໄປຮອດແລ້ວກະ 2 ຊົ່ວໂມງກັບລົງມາໂລດ. ມາຮອດມັນບໍ່ຄ່ຳບໍ່? ມືດ ບາງເທື່ອກະລົດຈົນອອກຮ້ອນວູໆ ພຸ້ນແຫຼະລົດນະ. ປານນັ້ນແຫຼະ ມັນຊິໄປໄດ້ແນວໃດ? ຄັນລົດໃຫຍ່ໄຄໄດ້ເດ້ເນາະ. ແມ່ນ ຂີ່ລົດຕາກແດດບາດນີ້ ເພິ່ນເລີຍບໍ່ກ້າໄປ ເພິ່ນຢ້ານລົດເພິ່ນຕາຍ ໄປເທື່ອດຽວລາປັບ. ຄັນລົດໃຫຍ່ກໍເຂົ້າຫ້ອງເຮືອນເຂົາບໍ່ໄດ້ອີກ ຫ້ອງບ້ານເປັນທາງນຳລົດແທ້. ແມ່ນ ທາງກໍມີແຕ່ຂຸມແຕ່ ໂອ້ຍ ຈັກຫົນທາງກະ ໃຊ້ລົດຈັກໄຄແດ່. ທາງໄປນາກໍບໍ່ປານ ມີແຕ່ເປັນພັກ ເປັນພັກ ເປັນພັກ ແລ່ນລົດນັ້ນຈົນວ່າເຈັບເບິດທ້ອງນີ້. ມັນເປັນຄື້ນເນາະ. ແມ່ນ ເປັນຄື້ນ ເປັນຄື້ນ. ສົກລົດບໍ່ດີກໍປາໂຕແລ່ນຕຳເບິກພຸ້ນແຫຼະ ສົກໜ້າກໍໄດ້ ຄັນສົກມັນບໍ່ດີ. ສົກຈົນຕາຍເອ້ຍ ສົກລົດທິດແອນ ນ້ຳລີນຈົນໂປດອອກ ຫຼາບວັບບໍ່ກ້າຂີ່ໄປເລີຍບາດນີ້. ຊ່ວງຍອກຫຼາຍມັນຫ້ຽນເນາະ. ແມ່ນ ໄປສອງເທື່ອ ສາມເທື່ອເພິ່ນໄປ ຄັນໄປໄດ້ ຄັນນອນຢູ່ພຸ້ນນະໄຄຢູ່ ມັນບໍ່ມີໝ່ອງນອນ ບາດນີ້ມັນຍາກບ່ອນນອນ. ຄັນວ່າຊິມາເຊົ່າບ້ານພັກ ຈາກຫັ້ນມາກະສ່ຳລົງມາດົງເຫັນພີ້ 100 ກວ່າຫຼັກພຸ້ນແຫຼະເນາະ. ເກືອບ 100 80-90 ຫຼັກ 60 ປາຍຫຼັກພຸ້ນ. ໂອ້ຍ 60 ບໍ່ໃກ້ບາດນີ້. ເດ້ ເພິ່ນຊວນກັນກັບບ່າວຈ່ອຍຊຸດກ່ອນນະ ຈັກໄປຮອດຂັ້ນໃດ. ໄປພຸ້ນແລ້ວ ເພິ່ນໄປທາງຫວາຍລຳຖ້ວຍພຸ້ນ ເພິ່ນໄປນອນຢູ່ຜູ້ດຽວເພິ່ນ ເພິ່ນຊວນເຮົາໄດ້ ເຮົາບໍ່ໄປ ໄປແຕ່ເທື່ອໜຶ່ງກໍມາໂລດ ຈົນມັນໄຂ້ເປັນໜາວໄກຄັບ. ສາມເທື່ອແລ້ວຂຶ້ນໄປພຸ້ນນະ. ໄປບາດໃດໂຊ ຄືຍັງໄຂ້ພຸ້ນ. ໄປກັບ ໄປບາດໃດກັບຄູ່ບາດ ໄປກັບຄູ່ບາດໂລດ ປາໂທ້ ແມ່ນໄກນີ້ຫວາ. 280 ໄປກັບ 280 ຫຼັກ ໄປທາງຫວາຍລຳຖ້ວຍນະ. ຈົນເຫງົາ ຈົນເມື່ອຍ ແດດກະແດດ. ໄປບໍ່ຄຸ້ມຄ່າຊ້ຳເນາະ ບໍ່ຄຸ້ມແລ້ວມັນຊິເຈັບຊິໂຊ. ໄປ 9 ໂມງນີ້ ໄປຮອດພຸ້ນບ່າຍໂມງ. ບ່າຍໂມງ ບ່າຍໂມງ ບ່າຍໂມງແບບນີ້ແຫຼະເນາະ. ແມ່ນ ບ່າຍໂມງ ບາດນີ້ອອກມາແຕ່ພຸ້ນ 4 ໂມງ ມາຮອດບ້ານນີ້ 7 ໂມງ 2-3 ຊົ່ວໂມງໜຶ່ງໄປນະ. ມາແຫຼະ ລົດມັນຮ້ອນ ຢ້ານລົດຕາຍ. ເອີ ລົດຮ້ອນແຫຼະ ບໍ່ມີໝໍ້ນ້ຳ ຄັນລົດມີໝໍ້ນ້ຳຊິໄຄຢູ່. ແມ່ນ ລົດມີໝໍ້ນ້ຳ. ນ້ຳມັນກະໄປກັບ 150,000 ຈັ່ງວ່າ ໂອ້ ມັນໄກເລີຍ ບໍ່ໄດ້ຄ່ອຍໄດ້ໄປຫາ ອັນ ທາງພະລານພຸ້ນກະບໍ່ໄດ້ຄ່ອຍໄປຫາ ນ້ອງອາເວີ ບໍ່ໄດ້ຄ່ອຍໄປຫາ ມັນໄກ ຄ່ານ້ຳມັນ ບໍ່ມີງົບປະມານຄ່ານ້ຳມັນແດ່. ບໍ່ໄດ້ເນາະ. ແມ່ນ ຄັນໄປໄດ້ນີ້ບືນຢູ່ດອກ. ແມ່ນໆ ໂດຍ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງ ພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວທາງພໍ່ຕູ້ຄຳປານເພິ່ນ ວ່າເປັນຈັ່ງໃດ ມາກໍຢູ່ດີມີແຮງຢູ່ເນາະພໍ່ເຖົ້າ. ສຳລັບຄລິບນີ້ກໍບໍ່ມີຫຍັງເດີ ຂອບອົກຂອບໃຈນຳພໍ່ເຖົ້າຄຳປານ ແລ້ວກໍຂໍຂອບອົກຂອບໃຈນຳ FC ທີ່ເຂົ້າມາເບິ່ງມາຊົມມາຕິດຕາມໃຫ້ກຳລັງໃຈຕະຫຼອດມານັ້ນແຫຼະ ພີ່ນ້ອງເອີຍເນາະ. ສະບາຍດີພໍ່ເຖົ້າ. ເອີ ສະບາຍດີ. ໂດຍ ສະບາຍດີ.